ເໝາະສຳລັບອັນເຮັດວຽກເອກະສານ ຫຼືວ່າອີບຸກ presentation ຕ່າງໆເນາະ ໄດ້ເນາະ. ແຕ່ວ່າໃນທີ່ນີ້ຊິມາແບບແນະນຳກ່ຽວກັບເອກະສານໂດຍສະເພາະເນາະ. ຂ້ອຍຊິລອງອັນເອົາເທມເພດອັນໜຶ່ງຂຶ້ນມາເປັນຕົວຢ່າງເນາະ ໃນການອັນອະທິບາຍກ່ຽວກັບການໃຊ້ເຄື່ອງມືຕ່າງໆເນາະ. ມາເລືອກເທມເພດອັນນີ້ເນາະ. ເມື່ອເຮົາເຂົ້າມາແລ້ວກໍຈະເຫັນອັນໜ້າຕ່າງ Word ເນາະ. Word ປົກກະຕິມັນຈະມີອັນປຸ່ມ toolbar ຢູ່ທາງນີ້ເນາະ, ປັບອັນ size ຫຼືວ່າ insert image table ຫຍັງຕ່າງໆ ມັນຈະຢູ່ທາງເທິງນີ້, ແຕ່ວ່າໃນແອັບນີ້ເນາະ ໃນແອັບ Pages ນີ້ ມັນຈະຢູ່ທາງຂວາເນາະ. ເຮົາສາມາດເລືອກເນາະ, ສົມມຸດເປັນຕົວນີ້ນີ້ ເຮົາສາມາດເລືອກແບບເປັນແບບນີ້ເນາະ. ທີ່ຈິງແລ້ວໃຊ້ງານມັນກໍບໍ່ໄດ້ຍາກເດ້, ເພາະວ່າມັນສະບາຍຊ້ຳເນາະ. ຄັນເຮົາອັນລຶ້ງໃຊ້ Word Excel ແລ້ວກໍມັນກໍສະບາຍ ສະບາຍແບບ ສະບາຍໄປກວ່າເຄິ່ງນັ້ນແຫຼະ ຈາກອັນເຮົາໃຊ້ Microsoft Word Excel PowerPoint ເນາະ, ເຮົາຕ້ອງໄດ້ໄປອັນ ໄປລົງໄປເສຍເງິນ ຫຼືວ່າໄປລົງໃນຮ້ານ, ບາງຄັ້ງກໍບໍ່ໄດ້ເສຍດອກ ໃຊ້ແອັບອັນ crack ແຕ່ວ່າມັນກໍຈະຕາມມາດ້ວຍໄວຣັສອີ່ຫຍັງຕ່າງໆ ເຮັດໃຫ້ຄອມຊ້າເນາະ. ແຕ່ວ່າໃນ MacBook ນີ້ເພິ່ນມີແອັບຟຣີໃຫ້ເນາະ. ເມື່ອເຮົາເຂົ້າມາໃນໜ້າທຳອິດແລ້ວ ຈະເຫັນມີອັນປຸ່ມ ມີຫຍັງ Page File Edit Insert Format ອີ່ຫຍັງຕ່າງໆ ຢູ່ທາງເທິງເນາະ. ແຕ່ວ່າສ່ວນຫຼາຍກໍບໍ່ຄ່ອຍໄດ້ໃຊ້ ອາດຈະໃຊ້ແຕ່ປຸ່ມຢູ່ໃນນີ້ເນາະ. Toolbar ຫຼືວ່າການຄວບຄຸມຂອງມັນເນາະ ກໍຄືຕົວທຳອິດເປັນເມນູ ຕົວທີສອງເປັນ Toolbar ການຄວບຄຸມອັນເອກະສານເນາະ, ສ່ວນທີສາມກໍຄືນີ້ເນາະ ເປັນໜ້າເອກະສານຂອງເຮົາ ມີແຕ່ສາມບ່ອນນີ້ແຫຼະເນາະ. ກໍຄືເຮົາຕ້ອງແຍກແບບງ່າຍໆ ເຮົາຈັ່ງຊິຈື່ ຈັ່ງຊິໃຊ້ອັນແບບຊຳນານໃນການໃຊ້ເນາະ. ສ່ວນທາງດ້ານຊ້າຍເນາະ ກໍຈະເຫັນອັນແມ່ນ Toolbar ທີ່ຊື່ວ່າ View ເນາະ. ເມື່ອເຮົາຄລິກເຂົ້າໄປກໍຈະມີເມນູຕ່າງໆເນາະເຂົ້າມາ. ໄມ້ບັນທັດເນາະ ນີ້ຕົວເທິງນີ້ ໄມ້ບັນທັດ ອັນອີ່ຫຍັງນີ້ ແຖວໆນີ້ ສາມາດປັບປ່ຽນໄດ້ເນາະ ຕາມການໃຊ້ງານຂອງເຮົາ. ມັນແບບສຳເລີ່ມ ຕົວສຸດທ້າຍນີ້ເປັນການນັບຂໍ້ຄວາມ ຫຼືວ່ານັບອັນນີ້ເນາະ ຄຳສັບພວກນີ້ເນາະ ເປັນອັນສ່ຳນີ້. ເວລາເຮົາເລືອກສ່ຳໃດ ມັນກໍຈະຂຶ້ນເປັນອັນຄຳສັບເທົ່ານັ້ນອັນເນາະ. ຖ້າເປັນທັງໝົດກໍຈະມີປະມານ 294 ເນາະ ທັງໝົດອັນໝົດເຈ້ຍນີ້. ປັບແຕ່ງກັບມາຕົວສຸດທ້າຍເນາະ Custom Toolbar ນີ້ເນາະ ກໍຈະມີອີ່ຫຍັງຕ່າງໆໃຫ້ເຮົາໃຊ້ຫຼາຍເນາະ. ຕົວທຳອິດກໍຄື View ເນາະ ເປັນຕົວນີ້ເນາະ, ຕົວທີສອງ Zoom ສາມ ສີ່ ຫ້າ ຫົກ ນະ ກໍຈະມີ ກໍລາກໄປໃສ່ໄດ້ເລີຍ ຄັນເຮົາຢາກໄດ້ເນາະ. ປ່ຽນສີຂໍ້ຄວາມເນາະ ບັດນີ້ນະ ປ່ຽນສີຂໍ້ຄວາມກໍຄືຕົວນີ້ເນາະ. ບາງຄົນອາດຈະຫາບໍ່ເຫັນ ເອົ້າ ປ່ຽນສີແນວໃດ ມັນຄືວ່າຫາບໍ່ເຈີ. ເຮົາຈະເຫັນເປັນແບບມືດໆນີ້ເນາະ ໃຫ້ເຮົາເລື່ອນມາເນາະ ເລື່ອນມາຈັ່ງຊີ້ ມັນຈັ່ງຊິເປັນອັນແບບ ສາມາດເລືອກອັນນີ້ໄດ້ເນາະ ສະບາຍ. ນີ້ເນາະ ຈະມີຊອດສີ ມີຫຍັງຕ່າງໆ ສາມາດເລືອກໄດ້ຕາມສະບາຍ. ໃນສ່ວນຕໍ່ມາກໍຄືເທັກ ອັນແມ່ນຫຍັງ ເອີ້ນວ່າຕຳແໜ່ງຂອງມັນເນາະ position ຂອງມັນ ຈະໄວ້ຕົງກາງ ໄວ້ທາງຊ້າຍເນາະ. ສ່ວນອັນນີ້ກໍຄືເຕັມ Bullet Bullet ແມ່ນຫຍັງ? Bullet ກັບ List ເນາະ ຄ້າຍໆກັບອັນໃນ Word ເນາະ ມັນຈະມີອັນແບບເປັນຫົວຂໍ້ນັບເລກໜຶ່ງ ເລກສອງ ເລກສາມເນາະ. ບັດນີ້ມາໃນສ່ວນອັນ Document ເນາະ Document ແມ່ນຫຍັງ? ເປັນກະດາດ A3 A4 ນີ້ເນາະ ປັບຂອບຂອງມັນເນາະ. ເອກະສານທາງການຊີ້ເນາະ ມັນຕ້ອງມີປັບຂອບຊ້າຍຂວາໜ້າຫຼັງເນາະ margin ເນາະ ແລ້ວກໍ top top ກໍຄືທາງເທິງ left right ຊ້າຍຂວາ bottom ກໍຄືທາງລຸ່ມ. ເອີ້ນວ່າເອກະສານເປັນແນວຕັ້ງແນວນອນເນາະ. ອັນນີ້ເປັນແນວນອນ ອັນນີ້ເປັນແນວຕັ້ງ ສາມາດເລືອກໄດ້ໃນ document. ສ່ວນຕໍ່ມາກໍຄື layout ເນາະ ຍັງບໍ່ໄດ້ເວົ້າເມື່ອກີ້ນີ້ ຄືເຮົາສາມາດເລືອກໄດ້ວ່າໃຫ້ມັນມີຈັກຄໍລັມ ຈັກຄໍລັມຫັ້ນເນາະ ສາມາດເພີ່ມໄດ້ເນາະ.